ເອົາ ສະບາຍດີທຸກຄົນເນາະ ມີແຂກມາຫາເນາະ ຍາມແລງໆ ເພິ່ນມາຫາໃຫ້ຊ່ອຍຕັ້ງທີວີຂອງເພິ່ນເນາະ ບໍ່ຮູ້ວ່າແມ່ນໃຜເນາະ ດຽວຊິປິ່ນກ້ອງໜ້າໃຫ້ເບິ່ງ ເອີຍ ກ້ອງຫຼັງໃຫ້ເບິ່ງ. ສະບາຍດີເດີ ບ່າວບຸນຄົງເນາະ. ສະບາຍດີໝົດທຸກຄົນເດີ. ມາຫຍັງນີ້? ມາໃຫ້ທາງຈານນີ້ແຫຼະ ໃຫ້ຊ່ອຍເຫຼືອ. ຊ່ອຍຫຍັງວະ? ຊ່ອຍຕັ້ງຈານໃຫ້ ຕັ້ງອັນນັ້ນ ໂທລະທັດໃຫ້ນະ. ອໍ ວ່າຢາກເບິ່ງຢູທູບອີ່ຫຍັງນີ້ນະ. ຢາກເບິ່ງຢູທູບ. ໂດຍ. ສະແດງວ່າຊື້ໜ້າຈໍມາໃໝ່ບໍ່? ອັນໜ້າຈໍດົນແລ້ວ. ຊື້ດົນແລ້ວ. ໂດຍ. ຊື້ດົນແລ້ວ ແລ້ວບັດນີ້ຢາກເບິ່ງຢູທູບ. ແມ່ນ. ຢາກເຊື່ອມຕໍ່ວາຍຟາຍ. ແມ່ນແຫຼະ. ອໍ ແຕ່ວ່າເຮົາບໍ່ຮູ້ຫັ້ນນະ. ຍັງເຮັດບໍ່ໄດ້ເທື່ອບໍ່? ຍັງ ບໍ່ໄດ້ເປັນນະ. ເຮັດບໍ່ເປັນ. ໂດຍ. ທຸກຄົນເນາະ ອັນນ່າ ພາບ່າວໄທບ້ານນອກນະ ທີ່ຢາກໃຫ້ເພິ່ນມາຊ່ອຍເນາະ. ມາຊ່ອຍເບິ່ງ. ໂອເຄ ໄດ້ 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 ດຽວຊິລອງເຮັດເບິ່ງເນາະ ເພາະວ່າຂອງບ່າວໄທບ້ານນອກ ຫຼືວ່າໄດເອັກເນາະ ກະໄດ້ເຊື່ອມຕໍ່ເປັນຢູທູບເນາະ ເປັນຊື້ໜ້າຈໍມາ ແລ້ວກະມັນມີເຊື່ອມຕໍ່ວາຍຟາຍເນາະ ແລ້ວເຮົາກະເຊື່ອມຕໍ່ວາຍຟາຍ ແລ້ວກະເຮົາກະເຂົ້າຢູທູບໄດ້ເລີຍທຸກຄົນເນາະ. ໂດຍ. ເຈົ້າເຂົ້າຕັ້ງຄ່າມາແລ້ວບໍ່ ຫຼືວ່າຍັງບໍ່ໄດ້ເຂົ້າຫຍັງເລີຍ? ຍັງນະ ເຮົາບໍ່ຮູ້ ເຂົ້າບໍ່ເປັນເລີຍ. ໂດຍ. ບໍ່ເປັນ. ອໍ ແຕ່ວ່າໜັງສືໄທໝົດ ແຕ່ວ່າເຮົາ ສະບາຍເນາະ ຖ້າເປັນໜັງສືໄທ. ລາວມາກັບລູກຊາຍລາວເນາະ ໃຫ້ບ່າວລະເອັກນຳມາຊ່ອຍເຊື່ອມຕໍ່ວາຍຟາຍ ເພິ່ນຢາກເບິ່ງຢູທູບເນາະ ເພິ່ນວ່າບໍ່ຢາກເບິ່ງໂທລະທັດ ຢາກເບິ່ງຢູທູບ ມັນງ່າຍ ມັນສະດວກກວ່າບໍ່? ມັນຄັກກວ່າບໍ່? ແມ່ນ. ຢູທູບນະ ຢາກເບິ່ງຕົວໃດຄົ້ນຫາເອົາງ່າຍເລີຍເນາະ. ແມ່ນ ເປັນແບບນັ້ນແຫຼະ. ໂທລະທັດນີ້ມີແຕ່ລໍຖ້າເຂົາເປີດເນາະ. ແມ່ນ. ໄປ ດຽວເຮົາຊິລອງຕິດຕັ້ງເບິ່ງເນາະ ເພາະວ່າຂອງລະເອັກນັ້ນ ລະເອັກຕິດຕັ້ງເອງເນາະ ມັນກໍໄດ້ແທ້ເນາະທຸກຄົນເນາະ ເຊື່ອມຕໍ່ບລູທູດໄດ້ເນາະ ເຮົາກໍສາມາດເບິ່ງຢູທູບໄດ້ເລີຍ. ທາງບ່າວບຸນຄົງກໍເຫັນທາງລະເອັກເພິ່ນເອົາລົງເຟສວ່າ ເຫັນທາງເພງເພິ່ນນະ. ວ່າເບິ່ງໃນຢູທູບໄດ້. ໂດຍ. ກໍເລີຍວ່າມາໃຫ້ເຮັດຊ່ອຍມື້ນີ້. ແລ້ວກໍແຊັດຫາເພິ່ນເນາະພີ່ນ້ອງ. ໂອເຄທຸກຄົນເນາະ ດຽວເຮົາຊິໄປເບິ່ງໃຫ້ເພິ່ນເນາະ. ໂອເຄ ໄປ. ໂດຍ. ມາກັບລູກຊາຍລາວເນາະມື້ນີ້. ໂອ້ ລົດໃໝ່ແທ້ວະ. ລົດຫາກະຊື້ເດ້ນີ້. ລົດຫາກະຊື້ບໍ່? ໂດຍ. ເພາະວ່າປ່ຽນລົດໃໝ່ຕະຫຼອດເລີຍ. ເຮົາຂາຍລົດຄັນນັ້ນເດ້. ເອີ ຂາຍຄັນເກົ່າແລ້ວຊື້ຄັນໃໝ່ບັດນີ້. ໂອເຄທຸກຄົນ ດຽວເອົາລົດເຮົາໄປກ່ອນ. ລາວໃຫ້ມາຕັ້ງອັນຢູທູບເນາະ ຫຼືວ່າເຊື່ອມຕໍ່ວາຍຟາຍ ແລ້ວເພິ່ນຢາກເບິ່ງຢູທູບໃນໜ້າຈໍໃຫຍ່ຊີ້ນະທຸກຄົນ. ດຽວເຮົາກໍຊິລອງເຮັດເບິ່ງເນາະວ່າຊິໄດ້ຫຼືບໍ່ ເພາະວ່າຂອງລະເອັກ ລະເອັກກໍເຮັດເອງເນາະ ໄດ້ເນາະ. ໄປທຸກຄົນ ບ່າວບຸນຄົງກໍຄືພໍ່ນ້ອງໄຊແຫຼະທຸກຄົນເນາະ. ຖ້າທຸກຄົນຈຳໄດ້ເນາະ ທຸກຄົນໜ້າຊິຮູ້ເນາະ ລາວເຮັດຄລິບແນວຊ່ວຍເຫຼືອແຫຼະ. ໄປທຸກຄົນເນາະ ມື້ນີ້ຊິໄປອັນເຊື່ອມຕໍ່ໃຫ້ເພິ່ນເນາະ ເພິ່ນວ່າເພິ່ນເຮັດບໍ່ເປັນເນາະ. ນີ້ກຳລັງເດີນທາງໄປທຸກຄົນ ຈາກບ້ານຂອງບ່າວລະເອັກນະ ໄປຫາບ້ານຂອງບ່າວບຸນຄົງເນາະ ປະມານ 3 ຫຼັກທຸກຄົນເນາະ 3 ຫຼັກນີ້ແຫຼະທຸກຄົນ ບໍ່ໄດ້ໄກເນາະ ຫົນທາງກໍດີຢູ່ທຸກຄົນ. ເພິ່ນມາຫາຮອດເຮືອນໃຫ້ມາຊ່ອຍເຮັດໃຫ້ເນາະ ກໍຊິລອງເຮັດໃຫ້ເບິ່ງ ຈັກຊິໄດ້ຫຼືບໍ່ທຸກຄົນເນາະ. ອາກາດໂຄດຮ້ອນຄັກເລີຍມື້ນີ້ພີ່ນ້ອງ ຮ້ອນໆເນາະ. ໂອ້ ຮ້ອນຄັກພີ່ນ້ອງເອີຍ. ນີ້ ຕອນນີ້ຄືເວລານະ 4 ໂມງແລງແລ້ວພີ່ນ້ອງ ຊິເຂົ້າ 5 ໂມງແລ້ວເນາະ ແຕ່ວ່າອາກາດຍັງຮ້ອນເລີຍ. ທຸກຄົນ ຕອນນີ້ກະມາຮອດທີ່ເຮືອນຂອງບ່າວບຸນຄົງເນາະ ເປັນທີມງານສາຍບຸນໄດ໋ລາວເນາະ ກັບທີມງານຕຽງທອງນັ້ນແຫຼະເນາະ ເຫັນລາວມານຳເຂົາເຈົ້າຕະຫຼອດຢູ່ທຸກຄົນ. ເຮືອນຕິດແຄມທາງເນາະ ເຮືອນລາວ. ໂດຍ. ໂອ້ ໄດ້ບັນຍາກາດຄັກເນາະທຸກຄົນເນາະ ໄດ້ເຮືອນງາມແທ້ເນາະພີ່ນ້ອງ. ໂອ້ ຄືໄດ້ເຮືອນງາມແທ້ວະ. ໂດຍ. ໄດ້ເຮືອນກໍໄດ້ຍ້ອນທີມງານ ແລ້ວກໍທາງຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີຊ່ວຍເຫຼືອເນາະ. ໂດຍ ແມ່ນແຫຼະ. ແລ້ວກໍ ນີ້ເຮືອນງາມເດີ ທີ່ແລກໆເນາະ ກໍທາງບ່າວລາເອັກນະ ແລ້ວກໍທາງບ່າວມັນ ອໍ ມາຢ້ຽມມາຢາມຕັ້ງແຕ່ແລກໆ. ໂດຍໆ ລາເອັກກໍມາຖ່າຍຊື່ໆໄດ໋ ບໍ່ໄດ້ຊ່ວຍຫຍັງເນາະ. ກໍບໍ່ເປັນຫຍັງ ມາຖ່າຍຫຼິ້ນຊື່ໆ. ໂດຍ. ທຳອິດນະ. ບັດນີ້ລູກສາວຈະໄປໃສບັດນີ້? ລູກສາວແລ້ວນະ ເປັນຄົນດັງເນາະ. ໄປຫຍັງ? ໄປຢູ່ບ້ານຫຍັງກໍ ບ້ານຫຍັງກໍວ່າ ມັນກະດັບ. ໄປເຮັດຫຍັງຢູ່ພຸ້ນ? ໄປເບິ່ງເຂົາເຈົ້າເຮັດຫ້ອງນ້ຳອີ່ຫຍັງນີ້ແຫຼະ. ອໍ ລາວໄປຖ່າຍຄລິບບໍ່ນ້ອງໄຊນະ? ບໍ່ ບໍ່ໄດ້ຖ່າຍຄລິບ. ຄືໄປເບິ່ງຊື່ ໆ? ແມ່ນ ຄືໄປຫຼິ້ນເຮືອນໝູ່ນະ ວັນນັ້ນ. ໄປບ້ານໝູ່ນະ ໄປມື້ເຊົ້ານີ້ໄປນຳເຮົານີ້ ແຕ່ວ່າ ມື້ເຊົ້ານີ້ມາໄປຖ່າຍຄລິບມາແລ້ວເນາະ. ໂດຍ ອັນນ່າໄວ້ ເອົານ້ຳແດ່ເລີຍ ເອົານ້ຳໃຫ້ທຳບ້ານນີ້. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ກິນນ້ຳກິນໃນກ່ອນ. ບັດນີ້ລາວໄປຜູ້ດຽວລາວບໍ່ ຫຼືວ່າໄປກັບທີມງານ? ອັນນ່າ ລາວໄປຜູ້ດຽວ. ໄປຜູ້ດຽວບໍ່? ໄປນຳເຮົານີ້ ແຕ່ວ່າເຮົາເມືອກ່ອນ. ອໍ ເມືອກ່ອນ ລາວກໍເລີຍຍັງແວ່ຫຼິ້ນນຳໝູ່ຢູ່. ໂດຍ ແມ່ນ. ໂອ້ ນ້ອງໄຊເນາະ ລາວໄປຫຼິ້ນນຳໝູ່ເນາະ ທີ່ນີ້ກໍຜູ້ໃຫຍ່ໃຈດີຊ່ວຍເຫຼືອເນາະ. ຫຼານ. ອັນນີ້ຫຼານບໍ່ນີ້? ໂດຍ ມາແຕ່ຫຼວງພະບາງ ເພິ່ນມາຢູ່ອາໄສນຳເຮົາ. ອໍ ລືມໄປເນາະວ່າລາວນະເອົາເມຍຈາກຫຼວງພະບາງເນາະເຈົ້າເນາະ. ແມ່ນແຫຼະ. ບ່າວບຸນຄົງນະໄດ້ເມຍ ເອົາເມຍຢູ່ພຸ້ນ ຢູ່ຫຼວງພະບາງເນາະ ແລ້ວກໍເອົາມາຢູ່ເຊໂປນນີ້ທຸກຄົນເນາະ. ເມຍລາວຄືຄົນຫຼວງພະບາງເດີທຸກຄົນເດີ. ມາຈັກຄົນ? ນ້ອງເມຍ ນ້ອງເມຍບໍ່? ບໍ່ແມ່ນ ຫຼານ. ຫຼານບໍ່? ມາຜູ້ດຽວນີ້ບໍ່ ມາຫຼິ້ນ? ຜູ້ດຽວ ມາຢູ່ນີ້ເລີຍ. ມາຢູ່ນີ້ຫຼືວ່າມາຫຼິ້ນ? ມາຢູ່ເລີຍ ຕັ້ງແຕ່ດົນແລ້ວ ໄດ້ 4-5 ເດືອນແລ້ວ. ອໍ ເປັນຫຍັງຢູ່ພຸ້ນຄືເຂົາບໍ່ມີໝ່ອງຢູ່ບໍ່ ແບບເຮືອນ ແບບວ່າ ຈັ່ງໃດ? ຢູ່ ຕອນນັ້ນຢູ່ນຳລຸງນີ້ແຫຼະ ລຸງຂອງອ້າຍເມຍນີ້ ແຕ່ວ່າລາວເສຍຊີວິດແລ້ວ ກໍເລີຍມາ ຢູ່ພຸ້ນ ແລ້ວກະບໍ່ມີຄົນອາໄສຢູ່ນຳເນາະ. ແມ່ນ ກໍເລີຍອາໄສຢູ່ນຳເຈົ້າບັດນີ້. ແມ່ນ ເພາະວ່າ ຫຼານ ຫຼານແທ້ໆບໍ່? ຫຼານອັນຂອງເມຍແທ້ໆບໍ່? ຫຼານແທ້ໆ. ແລ້ວເຈົ້າກໍຫຼານຄືກັນເນາະ? ຂອງລູກເອື້ອຍ. ໂອ້ ແມ່ນແທ້ໆ. ເພາະວ່າລູກເອື້ອຍຂອງຜູ້ນີ້ລາວກໍເສຍຊີວິດຫັ້ນນະ. ອໍ ແລ້ວກໍລາວມາຢູ່ນຳອັນນ່າລຸງ. ອໍ ນີ້ລຸງກໍເສຍຊີວິດ ມາຢູ່ນຳ. ອໍ ສະແດງລາວຢູ່ພຸ້ນນະ ຂາດຄົນອາໄສຢູ່ນຳເນາະ. ໂດຍ ເລີຍມາຢູ່ອາໄສນຳເຮົາ. ອໍ ດີແລ້ວ. ໄອ້ທ່ານດີໝົດ ອາກີແມ່ ດີໝົດ ເນາະທຸກຄົນເນາະ. ຖ້າເປັນຄົນອື່ນນະ ບ່າວເລັກຄິດວ່າບໍ່ມີໃຜໄດ້ຮັບເບິ່ງເພິ່ນເດ້ພີ່ນ້ອງເນາະ ເປັນຫຼານຊື່ໆເນາະ. ແຕ່ບ່າວບຸນຄົງລາວໃຈດີເນາະ ລາວກໍເລີຍຮັບຫຼານມາແຕ່ຫຼວງພະບາງມາຢູ່ນຳ ຫຼານອັນພີ່ນ້ອງແຫຼະຢູ່ພຸ້ນເນາະ ຂອງທາງເມຍນະພີ່ນ້ອງ. ດຽວມາເບິ່ງທີວີໂຕນີ້ບໍ່? ໂດຍ ແມ່ນລະ. ໂອ້ ຄັກເນາະ ທີວີໃຫຍ່ເນາະ. ໂດຍ. ປາດ ງາມໆດີ. ໃຜໃຫ້? ຜູ້ໃຫຍ່ໃຈດີບໍ່ ຫຼືວ່າທີມງານສາຍບຸນ? ທີມງານ. ທີມງານບໍ່? ແມ່ນ. ໂຕ ໝໍນ້ອຍນີ້ຢາກເບິ່ງເບັນເທັນດິ. ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນ. ສະບາຍດີແລ້ວ. ມັນຢູ່ເບິ່ງນີ້ແຫຼະ ແຕ່ວ່າບໍ່ເປັນລະ. ຊື້ມາເທົ່າໃດ ບ່າວບຸນຄົງ? ໂຕນີ້ບໍ່? 4 ລ້ານປະມານນັ້ນແຫຼະ. 4 ລ້ານເນາະ. ໂດຍ. ປາດໂທ້ 4 ລ້ານ. 4 ລ້ານກີບເນາະ ແພງເຕີບ. ດຽວມາເບິ່ງ ຂ້າງຫຼັງ. ໂອ້ ຢາກຄ້າຍຄືກັນກັບຂອງບ່າວໄທບ້ານນອກເລີຍເນາະ ແຕ່ວ່າໂຕນີ້ໂຕໃຫຍ່ກວ່າ. ດຽວເຮົາໃສ່ຖ່ານໃສ່ຫຍັງກ່ອນ. ເປີດເບິ່ງກ່ອນ. ຢູ່ໃສໝ່ອງເປີດ ຢູ່ນີ້ບໍ່? ເຂົາເປີດແລ້ວເດ້ ເປີດແລ້ວລະ. ເປີດແລ້ວບໍ່? ໜ້າຈໍຍັງບໍ່ຂຶ້ນ. ຂຶ້ນແລ້ວ. ໂອ້ ຄັກເນາະ ຍີ່ຫໍ້ຊຳຊຸງ. ນີ້ແຫຼະ ແຕ່ວ່າເຮົາບໍ່ເປັນ. ອໍ ມັນເປັນແບບນີ້ເນາະ. ຕ່າງກັນເນາະກັບຣີໂມດ. ຕ່າງບໍ່? ລະເອັກເນາະ. ແປັບໜຶ່ງກ່ອນ ດຽວເຊັກເບິ່ງກ່ອນ. ໂອ້ ຄັກກອງເຈົ້າເນາະ ລະເອັກ. ຄັກຢູ່. ເມນູ ຄາວນີ້ມັນຊິມີຢູທູບບໍ່? ມີບໍ່ຢູທູບ? ມີຕິ ເຮົາກໍຍັງບໍ່ຮູ້ຢູ່. ມັນຄືບໍ່ຂຶ້ນແອັບຢູທູບເລີຍເນາະ. ເຮົາບໍ່ເຄີຍຫຼິ້ນກັບໂຕນີ້. ທຸກຄົນເນາະ ບ່າວລະເອັກນະໄດ້ມາເຮັດໃຫ້ເພິ່ນແລ້ວເນາະ ແຕ່ວ່າຍີ່ຫໍ້ນີ້ມັນເຮັດບໍ່ໄດ້ເດ້ບ່າວ. ໂດຍ ໂດຍ ບໍ່ເປັນຫຍັງ. ຍີ່ຫໍ້ນີ້ຂ້ອຍວ່າໜ້າຈໍນະມັນໃຫຍ່ຢູ່ທຸກຄົນເນາະ ມັນບໍ່ກ່ຽວກັບໜ້າຈໍມັນໃຫຍ່ເນາະ ແຕ່ວ່າເມນູມັນດີນະທຸກຄົນເນາະ. ໂທລະສັບຄືກັນເນາະ ວ່າບາງຄົນບໍ່ເຂົ້າໃຈວ່າ ໂອ້ ໂທລະສັບເຈົ້ານ້ອຍໆ ແຕ່ວ່າເຈົ້າຊື້ແພງເນາະ. ໂດຍ. ໂທລະສັບເຄື່ອງນ້ອຍແຕ່ວ່າເຈົ້າຊື້ແພງ. ໂດຍ. ເຂົາເຈົ້າບໍ່ຮູ້ວ່າເມນູມັນ ເຄື່ອງອາໄຫຼ່ມັນທາງໃນມັນດີຊີ້ນະ ລະບົບມັນໄດ້. ແມ່ນ. ໂຕນີ້ຄືກັນທຸກຄົນເນາະ ນີ້ ເນາະ ໜ້າຈໍງາມໃຫຍ່ ແຕ່ວ່າລະບົບເບິ່ງຢູທູບມັນບໍ່ມີ. ຂຽນຢູ່ອັນນັ້ນ ຊຳຊຸງຢູ່. ຊຳຊຸງຢູ່ ບາງທີມັນອາດຊິແປະເປັນຍີ່ຫໍ້ຊຳຊຸງ ແຕ່ວ່າທາງໃນມັນບໍ່ແມ່ນຊຳຊຸງແທ້ເນາະທຸກຄົນເນາະ ກໍເລີຍບໍ່ໄດ້ເນາະ. ຖ້າເປັນຂອງບ່າວລະເອັກເນາະ ທີ່ອັນບ່າວລະເອັກຊື້ນະ 4 ລ້ານເນາະ ກະມັນຊິຂຶ້ນແບບຢູທູບ ມີອິນເຕີເນັດ ມີເນັດຟລິກ ຄົບເລີຍຕາມໜ້າຈໍເນາະ. ເຮົາຢາກເບິ່ງໂຕໃດ ເຮົາສາມາດກົດໄປໄດ້ເລີຍເນາະ ແຄ່ເຮົາເຊື່ອມອິນເຕີເນັດນະ ແຄ່ເຮົາເປີດໄວຟາຍ ຫຼືວ່າເປີດຮອດສະປອດໃນໂທລະສັບກໍໄດ້. ໂດຍ. ຄັນມີໄວຟາຍຕິດຢູ່ເຮືອນແຮ່ງສະບາຍ. ໂດຍ. ແຕ່ຖ້າເຮົາບໍ່ຢາກຕິດໄວຟາຍ ເຮົາກໍເຊື່ອມຕໍ່ໃນໂທລະສັບກໍໄດ້ ສາມາດເບິ່ງຢູທູບໄດ້ໝົດມື້ເລີຍ. ຢາກເບິ່ງໜັງເຕັມເລື່ອງກໍພິມເອົາ ຄ້າຍໆກັບເຮົາເບິ່ງຢູທູບໃນໂທລະສັບນັ້ນແຫຼະ. ແມ່ນໆ. ແຕ່ຖ້າເຈົ້າໃຊ້ເຄື່ອງໄອໂຟນ ເຈົ້າກໍບໍ່ຕ້ອງໃຊ້ຣີໂມດກໍໄດ້ ເຈົ້າເຊື່ອມຕໍ່ໄວຟາຍຈາກໂທລະສັບໄອໂຟນຂອງເຈົ້າ ແລ້ວເຈົ້າກໍມາເບິ່ງໜັງ ເຈົ້າມາພິມເອົາໃນນີ້ກໍໄດ້ເລີຍ ສະບາຍເລີຍ. ຂອງຂ້ອຍ ຂ້ອຍບໍ່ໄດ້ພິມໃສ່ຣີໂມດເລີຍ ພິມໃນໂທລະສັບເລີຍ. ໂດຍ. ພິມຫຍັງໃນໂທລະສັບມັນກໍອອກມາທີວີໃຫຍ່ເລີຍ. ບໍ່ຍາກດອກລະດັບນີ້ນະ ດຽວຊື້ເຄື່ອງໃໝ່ອີກ. ໂອ້ຍ 4 ລ້ານ 5 ລ້ານນີ້ນະ ເຄື່ອງໃໝ່ກໍບໍ່ແພງດອກ. ຢ້ານແລ້ວ. ແຕ່ວ່າໂຕນີ້ເບິ່ງໄດ້ແຕ່ໂທລະທັດເນາະ ໂທລະທັດເບິ່ງໄດ້ ໂທລະທັດທຸກຄົນ. ໂອ້ ບໍ່ໄດ້ເນາະ. ມື້ນີ້ໄປສະພານບຸນຢູ່ໃສມື້ນີ້? ກໍໄປອັບເດດຢູ່ພຸ້ນແຫຼະ ຢູ່ບ້ານ ບ້ານຫຍັງ? ກະດັບ. ບ້ານກະດັບເນາະ. ໂອ້ ເຮັດຫຍັງກໍ ເຂົາເຈົ້າເຮັດຫຍັງ? ເຮັດຫ້ອງນ້ຳໃຫ້ເຂົາເຈົ້ານີ້. ໂອ້ຍ ເຮືອນຜູ້ສາວບໍ່? ໂດຍ ແມ່ນລະ. ອໍ ເຂົາເຈົ້າເຮັດຫ້ອງນ້ຳ ໄປອັບເດດ. ໄປ ວ່າງໆນີ້ຊິໄປນຳຢູ່. ໂດຍ ໂດຍ ໄປອັບເດດເບິ່ງນະ ທຸກຄົນເນາະ. ໂດຍ. ລາວນະເຮັດຊ່ອງຕາມຫຼັງເດີພີ່ນ້ອງເນາະ ແຕ່ວ່າເອັຟຊີລາວຫຼາຍໆ ພີ່ນ້ອງເນາະ. ຝາກໃຫ້ເອັຟຊີບ່າວບຸນຄົງເດີ ຕິດຕາມບ່າວລະເອັກແດ່ເນາະທຸກຄົນເນາະ. ລະເອັກນະເຮັດກ່ອນ ແຕ່ວ່າບໍ່ມີເອັຟຊີເນາະ. ລາວນະມີເອັຟຊີຫຼາຍໆເນາະ ຊ່ວງນີ້ນະ ຄົນເບິ່ງລາວຫຼາຍເດ້. ຢ່າຂໍແຕ່ລາວລົງຄລິບ ລາວລົງຄລິບປຸບນີ້ຈະມີຄົນເບິ່ງປັບເລີຍເນາະ. ແຕ່ວ່າແບບວ່າເຂົາເຈົ້າຕິດຕາມມັນບໍ່ຫຼາຍຫັ້ນນະ. ຕິດຕາມບໍ່ຫຼາຍເນາະ. ບໍ່ຊ່ຳລະເອັກນະ ລະເອັກ. ໂອ້ຍ ຊິເອົາຫຍັງຜູ້ຕິດຕາມເນາະ ເນັ້ນຄົນເບິ່ງແລ້ວ ຜູ້ຕິດຕາມເທົ່າໃດກໍຢ່າເນາະ ຜູ້ຕິດຕາມ 100 ຄົນກໍຢ່າ ຄົນເບິ່ງຫຼາຍກໍໄດ້ເງິນແລ້ວເນາະ. ໂດຍ. ມັນບໍ່ກ່ຽວກັບຜູ້ຕິດຕາມແລ້ວ ຜູ້ຕິດຕາມຊິໄດ້ຫຍັງຜູ້ຕິດຕາມນະ ແມ່ນໄອ້ຊ່ອງໃຫຍ່ຊື່ໆ. ກໍທຳອິດອີ່ຫຼີ ແລ້ວກໍທາງລະເອັກນີ້ແຫຼະພີ່ນ້ອງ. ໂດຍ ໂດຍ ໂດຍ. ທີ່ຕັ້ງໃຫ້ຢູທູບນີ້ແຫຼະພີ່ນ້ອງ ເພາະວ່າບ່າວບຸນຄົງກໍວ່າ ເອົາລະເອັກ ເຈົ້າລອງຕັ້ງເບິ່ງໃຫ້ຂ້ອຍແດ່ວ່າ ຊິລອງຫຼິ້ນເບິ່ງວ່າ. ແລ້ວເພິ່ນກໍຕັ້ງໃຫ້ ຕັ້ງແລ້ວກໍເພິ່ນກໍກາຍຫັ້ນກໍຜ່ານໝົດ ແຕ່ວ່າເພິ່ນກໍວ່າແນະນຳວ່າ ໂອ້ ເຮົາກໍບໍ່ເປັນຄືກັນແຫຼະ ເພາະວ່າອັນນັ້ນປະກອບໂຕນັ້ນຫັ້ນ ມີແຕ່ວ່າໃຫ້ຜູ້ທີ່ຊຳນານອີ່ຫຼີ. ແລ້ວຜູ້ໃດປະກອບໃຫ້ອັນພວກຫຍັງເກາະ ແລ້ວກໍ ລະຫັດພິນນັ້ນຫຍັງ ລະຫັດແອັດເຊັນນະ ເອີ ແອັດເຊັນນະ. ແລ້ວກໍທາງອັນທີມງານບ່າວຕຽງ ຈາກລາວ. ອໍ ລາວປະກອບໃຫ້ເນາະ. ໂດຍ ແລ້ວກໍຍັງລາວປະກອບໃຫ້ໝົດເລີຍນະ ພໍດີສຳເລັດເລີຍເທົ່າບັດນີ້ ມີແຕ່ຕັດຄລິບຕັດຫຍັງ ເພິ່ນບອກແນະນຳເລື່ອງອັນນັ້ນ. ອໍ. ຈັ່ງໃດກໍມີແຕ່ເຮົາກໍຂອບບຸນຂອບຄຸນທາງລະ. ໂດຍ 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 ຂອບໃຈຄືກັນ ບໍ່ເປັນຫຍັງດອກ ເຮົາຢູ່ບ້ານໃກ້ຄຽງກັນ ມີຫຍັງກໍຊ່ອຍກັນ ອັນໃດທີ່ຊ່ອຍໄດ້ກໍຊ່ອຍໄດ້. ໂດຍ. ຄືນີ້ແຫຼະ ຂ້ອຍຊ່ອຍບໍ່ໄດ້ ມີແຕ່ແນະນຳໃຫ້ໄປຊື້ເຄື່ອງໃໝ່ ຊ່ອຍບໍ່ໄດ້ແລ້ວໂຕນີ້ເນາະ ມັນບໍ່ໄດ້ເນາະທຸກຄົນເນາະ. ນີ້ ບໍ່ຍາກດອກທຸກຄົນ ດຽວລາວໄປຊື້ເຄື່ອງໃໝ່ເນາະ ລາວມາຕິດໃຫຍ່ທັງທີເລີຍເນາະ. ເຮືອນລາວໄດ້ບັນຍາກາດເນາະ ຕິດຫົນທາງທຸກຄົນ. ໂອ້ ຕິດຢູ່ນີ້ໃຜຊິກ້າ ຢ້ານເຂົາເຈົ້າລັກໄດ໋. ວ້າ ໃຜຊິລັກ ໂອ້ ໂຈນໂຫດປານນັ້ນບໍ່ແຖວນີ້? ອ້າວ ຕິດໄວ້ຢູ່ນອກນີ້ເຂົາລັກເລີຍບໍ່? ໂອ້ ແນວມັນ ໃຜຊິກ້າ. ໂອ້ ບໍ່ກ້າຕິດເນາະ. ໂດຍ ເດ້ ຢູ່ອັນນັ້ນຫາ ຄົນບ້ານເມຍເຮົານີ້ແຫຼະ. ເພາະວ່າເພິ່ນອາໄສເຮັດວຽກຢູ່ນີ້ ແລ້ວກະເຮັດວຽກງານຈີນນີ້ນະ. ໂອເຄ ແລ້ວກະ ໂອ້ ຄິດອີ່ຕົນເພິ່ນ ໂຈນມາປຸ້ນ ປຸ້ນເອົາເຂົ້າ ແລ້ວກະເອົາໄຟໂຊລາເຊວ ແລ້ວເອົາໂທລະສັບໜ່ວຍໜຶ່ງ. ໂອ້ ວ່າເພິ່ນກະຄິດອີ່ຕົນເພິ່ນ ກະເລີຍແບບຖ່າຍຄລິບເພິ່ນ ແລ້ວກະເອົາໃຫ້ເພິ່ນເງິນ 200,000 ເຮົາກໍບໍ່ໄດ້ຫຼາຍນະ. ແຕ່ວ່າຄິດວ່າອີ່ຕົນນະ ເພິ່ນຢູ່ແບບວ່າຈາກແຕ່ເມືອງມາກະ ໂອ້ ບັກໄກໆນີ້. ໄດ້ໄປເຮືອນເມຍຈັກເທື່ອແລ້ວນີ້? ໂອ້ ຫຼາຍເທື່ອແລ້ວ ສາມເທື່ອແລ້ວ. ຫຼວງພະບາງ. ໂດຍ. ເຈົ້າໄປທາງໃດ? ວຽງຈັນບໍ່? ວຽງຈັນນີ້ ແລ້ວກໍຂີ່ລົດໄຟ. ໂດຍ ຂີ່ລົດໄຟຕໍ່ຮອດ. ແພງປານໃດຂີ່ລົດໄຟ? ອັນຕອນນັ້ນເທົ່າໃດ ຄົນໜຶ່ງຕໍ່ 300,000. ຄົນໜຶ່ງຕໍ່ 300,000 ບໍ່? 300,000 ຫຼື 500,000? 300,000 ປາຍ 400,000 ປະມານນັ້ນ. 400,000 ແລ້ວດຽວນີ້. ແຕ່ວ່າຂອງກິນນີ້ຊື້ເອງສະເພາະຄ່າລົດບໍ່? ແມ່ນ ສະເພາະຄ່າລົດ. ຮອດບ້ານເລີຍບໍ່? ບໍ່ຮອດ. ແຕ່ວ່າ ຮອດສະຖານີ ຮອດສະຖານີຄິວມັນ ແລ້ວກໍຈອດຂີ່ລົດຕໍ່ມາອີກບັດນີ້ເນາະ. ຂີ່ລົດຕໍ່ໆອີກ ສົມມຸດເຮົາໄປ ຂີ່ລົດແຕ່ຄິວຫັ້ນມາຮອດອັນນ່າ ຫຼວງພະບາງ ກະເພິ່ນເອົາຄົນໜຶ່ງລະ 550,000. ອໍ ແລ້ວກໍຕໍ່ລົດແຕ່ນັ້ນອີກ ຫາບ້ານເມຍອີກ ຜູ້ໜຶ່ງ 300,000. ໂອ້. ຮອດບ້ານເມຍເລີຍບາດນີ້. ເຈົ້າກະວ່າປະມານຈັກຫຼັກຈາກບ້ານເຮົານີ້ໄປຮອດຫຼວງພະບາງ? ຈັກ ເຮົາກໍບໍ່ຮູ້ຄືກັນເດີໂຕນີ້ ແຕ່ວ່າ ໂອ້ ໄກຢູ່. ໄດ້ບໍ່ພັນຫຼັກ? ໄກອີ່ຫຼີ. ໄກອີ່ຫຼີບໍ່? ໂອ້ ຈັກມື້ຮອດພຸ້ນນະ ໄປຮອດ? ຮອດພຸ້ນກະ ອັນ ສອງມື້ກັບໜຶ່ງຄືນ. ສົມມຸດເຮົາຂີ່ລົດມາແຕ່ພີ້ຕອນເຊົ້າ ມື້ອື່ນຍັງບໍ່ຮອດເນາະ? ຍັງ. ມື້ຮືກໍຍັງ. ໂດຍ ແປວ່າເຮົາຂີ່ແຕ່ນີ້ ອັນ ປະມານ 6 ໂມງເຊົ້າ 6 ໂມງແລງ. ຮອດວຽງຫັ້ນກະແຈ້ງ. ຮອດວຽງກະຕອນ 8 ໂມງເຊົ້າ. 7 ໂມງເຊົ້າ 7 ໂມງເຊົ້າ ແລ້ວເຮົາກະຕໍ່ລົດແຕ່ວຽງອີກ ໄປຫາສະຖານີລົດໄຟກະຜູ້ລະແສນແລ້ວເດ້. ຈົນຮອດຈັກໂມງບັດນີ້? ຮອດສະຖານີລົດໄຟບໍ່? ກະບໍ່ໄກນະ ສະຖານີລົດໄຟ ປະມານ ບໍ່ໄກເນາະ 25 ນາທີ. ຈາກສະຖານີລົດໄຟໄປຮອດບ້ານເມຍຈັກໂມງ ໄປຮອດພຸ້ນ? ສະຖານີລົດໄຟຕໍ່ຢູ່ ຂີ່ລົດໄຟຫາບ້ານເມຍກະປະມານ 2 ຊົ່ວໂມງ ບໍ່ໄກ. ໂອ້ ຖືວ່າບໍ່ໄກນະ. ໂດຍ ແຕ່ວ່າມັນຊ້າກັບແບບວ່າ ອັນ ລົດນີ້ນະ ລົດມັນແບບວ່າ ມັນບໍ່ມີລົດແຖວນັ້ນ. ຖ້າສົມມຸດວ່າເຮົາຂີ່ລົດສ່ວນຕົວນີ້ໄປໄດ້ເນາະ? ໄດ້. ເຮົາມີລົດແບບລົດເຮົາເອງເຮົາໄປນະ ໄປຮອດພຸ້ນກະໜ້າຈະຮອດໄວແມ່ນບໍ່? ແມ່ນ ໄວ. ແຕ່ວ່າຄັນວ່າເຮົາຂີ່ລົດເມນີ້ກະ ຊ້າເນາະ. ຊ້າ ເພື່ອເຮົາແຕ່ນີ້ຮອດອັນນ່າ ບ້ານແຕ່ນີ້ຮອດຫຼວງພະບາງກະຄືນໜຶ່ງອີກ. ອໍ ຈະເປັນຄືກັບບ້ານເຮົານີ້ໄປຫາວຽງຄືນໜຶ່ງ. ອໍ ແລ້ວກະໄປຫຼວງພະບາງ ແຕ່ວຽງຫາຫຼວງພະບາງຄືນໜຶ່ງ ເປັນສອງຄືນ ສອງຄືນ ແຕ່ຫຼວງພະບາງຫາບ້ານເມຍອີກກະຄືນໜຶ່ງອີກ. ເປັນສາມເທື່ອ. ສາມເທື່ອເນາະ. ເປັດ ເດ້ເນາະ ເມຍລາວ ສາວຫຼວງພະບາງເດີທຸກຄົນ ເດ້ ສາວຫຼວງພະບາງເນາະ ຊິຖ່າຍໃຫ້ເບິ່ງ ສາວ ໂອ້ ລາວໄປຈັ່ງໃດມາຈັ່ງໃດເນາະ ໄດ້ພໍ້ສາວຫຼວງພະບາງ ມາຢູ່ເຊໂປນ ແລ້ວບ່າວບຸນຄົງເຮັດບໍ່ໄດ້ເດ້ບັດນີ້. ໂດຍໆ ເອົາ ບໍ່ເປັນຫຍັງ ຂອບໃຈຫຼາຍໆ. ໂດຍໆ ຂອບໃຈ ຂອບໃຈ. ເອົາແມ່ ນັ່ງກິນ. ໂອ້ຍ ທຸກຄົນ ເຮັດບໍ່ໄດ້ເນາະ. ໂຕນີ້ນະບໍ່ແມ່ນຍີ່ຫໍ້ຊຳຊຸງແທ້ໆເນາະ ກໍເລີຍຕ້ອງອັນ ເຊື່ອມອັນຢູທູບບໍ່ໄດ້ເນາະ ມີແຕ່ແນະນຳໃຫ້ລາວຊື້ໃໝ່ໂລດທຸກຄົນເນາະ ເຮັດບໍ່ໄດ້ເນາະ. ໂອເຄ ມື້ໜ້າຊື້ໃໝ່ແລ້ວຈັ່ງເອີ້ນໃໝ່ເດີ ເອີ້ນຫາດີຊິໄປເຮັດໃຫ້. ໂດຍໆໆ ຂອບໃຈບ່າວບຸນຄົງເນາະ.